ນບໍ່ທຸກຄົນ ບັນຍາກາດບ້ານເຮົາ ເປັນປາຫຍັງເນາະ? ໂອ້ ປາດຸກທຸກຄົນ ປາດຸກ ໄຊໃຫຍ່ມາກ ປາຊິວເນາະ. ສະບາຍດີທຸກຄົນ ມື້ນີ້ສະບາຍດີຕອນທ່ຽງໆເນາະ. ດຽວຈະພາເບິ່ງບັນຍາກາດທົ່ງໄຮ່ທົ່ງນາຍາມຝົນຕົກເນາະ ບ້ານເຮົານີ້ແຫຼະ ນ້ຳຂຶ້ນຫຼາຍທຸກຄົນນະ. ດ້ານຫຼັງນີ້ ຝົນຕົກມາ ມັນຕົກດົນໂພດເນາະ ຕັ້ງແຕ່ຕອນວັນທີ 1 ພຸ້ນແຫຼະ ແຕ່ວັນທີ 1 ຈົນຮອດມື້ນີ້ເນາະ ຈົນຮອດມື້ນີ້ກໍບໍ່ຮູ້ວ່າຈັກມື້ແລ້ວ ກໍຊິຫຼາຍມື້ເຕີບແລ້ວ ຈົນວ່າຈະ 2 ອາທິດເນາະ. ເບິ່ງດ້ານຫຼັງນີ້ມີແຕ່ນ້ຳເລີຍເດ້. ດຽວຈະພາເບິ່ງ ພາຊົມ ເບິ່ງເບັດເບິ່ງຫຍັງໄປເນາະ ເພາະວ່າເຂົາເຈົ້າໃສ່ເບັດໄວ້ເນາະ. ດຽວເຮົາຊິພາຢາມເລີຍ ນີ້ທຸກຄົນ ນີ້ແມ່ນມັນມີເຂົ້າເດີທຸກຄົນເນາະ ຈຸດນີ້ເດີ ຈຸດນີ້ນີ້ມັນຈະເປັນໄຮ່ນາເນາະ ໄຮ່ນາເຮົາ ແຕ່ວ່ານ້ຳຖ້ວມເນາະ ນ້ຳຂຶ້ນ. ດຽວຈະພາເບິ່ງບັນຍາກາດເນາະ ຕອນທ່ຽງເດີ ຕອນທ່ຽງ. ມື້ນີ້ຫາກໍເຫັນຕາເວັນເນາະ ມື້ນີ້ຫາກໍເຫັນຕາເວັນເດ້. ດຽວເຮົາມາຢາມເບິ່ງເບັດເນາະ ນີ້ນະ ເຫັນບໍ່ນີ້ ເຫັນບໍ່ທຸກຄົນ ບັນຍາກາດບ້ານເຮົາ ຫາໃສບໍ່ໄດ້ດອກເນາະ ບັນຍາກາດຈັ່ງຊີ້ ນີ້ນະ. ໄປທຳງານກໍຄິດຮອດບ້ານເນາະ. ອັນເບິ່ງກ່ອນເດີທຸກຄົນເດີ ວ່າມັນຈະເປັນປາຫຍັງເນາະ. ໂອ້ ປາດຸກທຸກຄົນ ປາດຸກ ໄຊໃຫຍ່ມາກ. ດຽວ ນີ້ປາຕິດເບັດ ຕິດເບັດຂອງແທ້ເດີທຸກຄົນເດີ. ຊິພາຢາມເບັດເນາະ. ໂອ້ ໂຕໃຫຍ່ຂະໜາດທຸກຄົນ. ນີ້ນະ ບັນຍາກາດ ໂຕໃຫຍ່ຂະໜາດ ໂຕໃຫຍ່ຂະໜາດ. ໂອ້ ດຽວ ຂໍໂຕເກັບປາກ່ອນທຸກຄົນ. ນີ້ທຸກຄົນ ປາດຸກນາຂອງແທ້ເດີ ປາດຸກນາຂອງແທ້. ມາແລ້ວເນາະ ມາແລ້ວ ໜຶ່ງແຕ້ມ ໜຶ່ງແຕ້ມທຸກຄົນ. ໂທ້ ຕົກໃຫຍ່ໜຶ່ງເນາະ. ນີ້ແຫຼະບັນຍາກາດ ຢາມເບັດນຳທົ່ງໄຮ່ທົ່ງນາເຮົານີ້ແຫຼະເນາະ. ດຽວໄປຕໍ່ທຸກຄົນ ມາທຸກຄົນ ໄປຕໍ່ເນາະ. ໄດ້ແລ້ວໜຶ່ງແຕ້ມເນາະ ປາດຸກໃຫຍ່ໂຕໜຶ່ງເນາະ. ດຽວຈະພາເລາະໄປຕໍ່ອີກ ເບິ່ງບັນຍາກາດບ້ານເຮົາ. ກໍຊິຍ່າງໄປພຸ້ນແຫຼະທຸກຄົນເອີຍ ຍ່າງໄປຍ້າຍງົວແດ່ເນາະ ເພາະວ່າງົວເຮົາກໍໄວ້ຢູ່ພຸ້ນລະ ແຄມຫ້ວຍພຸ້ນລະ. ດຽວເຮົາຍ່າງເລາະໄປເນາະ. ອັນນີ້ ນີ້ເນາະ ນີ້ນະຈະເປັນໂຕ່ງ ໂຕ່ງແບບ ທີ່ຈິງຫັ້ນ ໂຕ່ງລັດປາບໍ່ໃຫ້ມັນລົງແຕ່ໜອງເຮົາເນາະ ເພາະວ່າອັນນີ້ມັນຈະເປັນໜອງເຮົາ ແຕ່ນີ້ມັນຈະເປັນໂຕ່ງປາ ເຮົາຈະໂຕ່ງຕັນໄວ້ເນາະ. ຄວາມໝາຍຄືເຮົາບໍ່ຢາກໃຫ້ປາເຮົາອອກໄປໃສ ແຕ່ວ່າປາຊິວປາຫຍັງນີ້ມັນກໍຖືກຫຼາຍຢູ່ດອກ ປາຊິວເນາະ. ປາຊິວນີ້ເຮົາຈະເອົາຢູ່ເນາະ ແຕ່ວ່າຖ້າປະເພດປາປ່ອຍ ປາປາກ ປາຫຍັງ ປາກິນຫຍ້າກິນຫຍ້າ ປາປະເພດເຮົາຊື້ມາປ່ອຍແຫຼະ ເຮົາຈະບໍ່ເອົາມັນເນາະ. ແຕ່ນີ້ມັນເປັນປາຊິວ ດຽວພໍດີເຮົາກໍມາເອົາ ເຂົາເອົາຫຼາຍເທື່ອແລ້ວເນາະນີ້ເນາະ ເຂົາຢາມຫ້າຫົກເທື່ອແລ້ວແຫຼະ ໄດ້ເປັນຄຸເປັນນັ້ນແລ້ວແຫຼະ. ແຕ່ມື້ເຊົ້ານີ້ ແຕ່ມັນລິນແຮງຫຼາຍເນາະ ປານີ້ເນາະ. ດຽວໃຫ້ເບິ່ງອີກເທື່ອໜຶ່ງ ຍັງບໍ່ຄັກເນາະ ວ່າມັນຫຼາຍສ່ຳໃດ. ອັນນີ້ມັນບໍ່ຫຼາຍເນາະ ເຮົາເອົາແດ່ແຫຼະ ຫັ້ນນະ ບໍ່ຄ່ອຍຫຼາຍດອກເນາະ ເພາະວ່າເຮົາໄດ້ຢາມມັນ ມັນຫຼາຍເທື່ອແລ້ວ ອີກຢ່າງຝົນມັນກະເອື້ອນແຫຼະເນາະ ຝົນມັນກະເອື້ອນແລ້ວ ມັນກະເລີຍ ມັນເຊົາລົງແລ້ວເນາະ ປາມັນເຊົາລົງແລ້ວ. ດຽວພາເລາະໄປຕໍ່. ນາຂ້ອຍມັນກະຊິຢູ່ຕິດກັບຫ້ວຍເລີຍເດີທຸກຄົນເດີ. ນີ້ ປ່າໄມ້ເນາະ ໄມ້ກະຊະ ໄມ້ຫຍັງນີ້ ໜໍ່ໄມ້ບູດເນາະ ໜໍ່ໄມ້ຊ່ຳຊິກິນ ຖ້າວ່າຢາກໄດ້ເນາະ. ນາມັນຈະຢູ່ແຄມຫ້ວຍເລີຍເນາະ. ນ້ຳມັນກໍຈະໂຕນລົງນີ້ເນາະ. ນ້ຳໃນຫ້ວຍນີ້ມັນບົກແດ່ແລ້ວເນາະທຸກຄົນເນາະ ເພາະວ່າຝົນມັນຕົກແຕ່ຊ່ວງເຊົ້າພຸ້ນລະ. ຕົກແຕ່ຊ່ວງເຊົ້າແລ້ວກະບໍ່ຕົກເລີຍ ກະເອື້ອນໄປແດ່ແຫຼະເນາະ. ສ່ວນນີ້ຈະເປັນກໍໜໍ່ໄມ້ກໍຫຍັງໄປເນາະ. ນີ້ຫ້ວຍເນາະ ເປັນຫ້ວຍນ້ອຍໆເດີທຸກຄົນເດີ ຫ້ວຍບໍ່ຄ່ອຍໃຫຍ່ປານໃດເນາະ. ຫ້ວຍນີ້ມັນກະໄຫຼໄປຕົກພຸ້ນລະ ເຊຈຳພອນພຸ້ນລະ ເຊອັນນັ້ນພຸ້ນແຫຼະ ເຊຈຳພອນພຸ້ນແຫຼະ. ນີ້ ອັນນີ້ຈະເປັນເບັດເນາະ. ເຮົາພາຖ່າຍຄລິບຢູ່ຫວ່າງຫັ້ນເບິ່ງປາ ແລ້ວກະລືມເບິ່ງເບັດເນາະ. ບໍ່ຮູ້ວ່າມັນຖືກຫຼືບໍ່ ຫຼືຈັ່ງໃດ. ດຽວເຮົາກະລຸ້ນໄປຕໍ່ ກະຊິບໍ່ຢາມໝົດດອກເນາະ ເພາະວ່າເບັດເຮົາຈະໃສ່ອ້ອມໆໄປເບື້ອງດ້ານນັ້ນເນາະ. ໃສ່ເອົາປາດຸກເດີທຸກຄົນເດີ ໃສ່ເອົາປາດຸກ ເພາະວ່າປາດຸກມັນມັກຖືກເນາະ ຝົນຕົກແບບນີ້. ນີ້ ນ້ຳມັນຂຶ້ນຫຼາຍເດີທຸກຄົນເດີ. ແຕ່ວ່າຝົນມັນເອື້ອນກ່ອນເນາະ ຖ້າວ່າຝົນບໍ່ເອື້ອນນີ້ມີສິດຈະອອກແກງ. ນ້ຳມັນສະສົມມາຫຼາຍມື້ແລ້ວ. ນີ້ມາເບິ່ງທຸກຄົນ ໜໍ່ໄມ້ລູກນີ້ເນາະ. ໜໍ່ໄມ້ໃສ່ແບບນີ້ເນາະ ອັນທີ່ມັນສູງໆຂຶ້ນມາແລ້ວຫັ້ນນະທຸກຄົນ ມັນມີປ່ອງມີຫຍັງ ແລ້ວເຮົາແກງກິນນີ້ ມັນຈະແຊບເນາະ ມັນຈະອອກລົດຊາດຫວານໆ. ຖ້າເຮົາຕົ້ມໃຫ້ມັນຈືດໆ ມັນຈະອອກລົດຊາດຫວານໆເນາະ. ແຊບຫຼາຍແຫຼະທຸກຄົນ. ນີ້ເນາະ ນີ້ເຮົາກະຊິພຸ້ນແຫຼະ ຍ່າງເຂົ້າປ່າພຸ້ນແຫຼະ ເພື່ອໄປຍ້າຍງົວເຮົາກ່ອນ. ທຸກຄົນ ດຽວເຮົາຈະໄປຍ້າຍງົວເນາະ. ອັນນີ້ຈະໄປຍ້າຍງົວເຮົາ. ບ້ານເຮົາກະບໍ່ມີຫຍັງຫຼາຍທຸກຄົນ ຍາມນີ້ເນາະ. ນີ້ຈະເປັນຮ່ອງທີ່ເພິ່ນລະບາຍນ້ຳມາເນາະ ເພາະວ່າເອົານ້ຳອອກແຕ່ທົ່ງນາເຂົາເຈົ້າ. ມືດມາອີກແລ້ວທຸກຄົນ ຝົນນັ້ນມັນໜ້າຈະຕົກອີກຢູ່ ມັນບໍ່ເຊົາງ່າຍດອກ ເພາະວ່າມັນມີພາຍຸແດ່ເນາະ. ໃຫ້ເບິ່ງບັນຍາກາດເລີຍເນາະ. ດຽວອີກຈັກໜ້ອຍກະລົງດຳນາເນາະ ຍ້າຍງົວຍ້າຍຫຍັງແລ້ວ ແລ້ວກະລົງດຳນາຕໍ່. ມາຮອດມັນກະຮ້ອງໃສ່ແລ້ວເນາະ ງົວນີ້ກະໄດ້. ດຽວເບິ່ງບັນຍາກາດນີ້ທຸກຄົນ. ໂອ້ ນົກທຸກຄົນ ນົກມາກິນໝາກອັນນີ້ເນາະ ນົກມາກິນໝາກໄມ້ໝາກອັນນີ້. ດຽວຈະຖ່າຍໃຫ້ເບິ່ງ ມັນຈະມີໝາກສຸກມັນຢູ່ເດີ ໝາກອັນນີ້ນະ ແຕ່ວ່າມັນຢູ່ດ້ານເທິງພຸ້ນແຫຼະ ໝາກສຸກມັນນະ. ມັນຈະເປັນຜົນລະໄມ້ປ່າອີກຊະນິດໜຶ່ງ ສາມາດກິນໄດ້ເນາະ ກິນໄດ້ ເພາະວ່າມັນ ບ້ານຂ້ອຍເອີ້ນ ມັນເອີ້ນວ່າໝາກໜາມຄວາຍຕູ້ເນາະ ໝາກໜາມຄວາຍຕູ້. ໝາກມັນສຸກນີ້ກິນໄດ້ເນາະ ມັນຫວານ ຫວານໆຂົມໆເນາະ ຫວານໆອອກຂົມໆໜ້ອຍໆ ແຕ່ວ່າສາມາດກິນໄດ້. ນີ້ແຫຼະ ຢູ່ນຳປ່ານຳດອນມັນກະມີແນວຢູ່ແນວກິນຫຼາຍໆຢ່າງຢູ່ເນາະ. ນັ້ນນະ ງົວເຮົາກະ ມັນກະໄດ້ນອນຢູ່ແຫຼະເນາະ ເພາະວ່າກະບໍ່ໄດ້ຍ້າຍມັນດົນເຕີບແລ້ວ ຍ້າຍຕັ້ງແຕ່ຫວ່າງມື້ຝົນຕົກພຸ້ນລະ. ນີ້ເນາະທຸກຄົນເນາະ ງົວເຮົາ ງົວຄວາຍກະກິນຫຍ້າກິນຫຍັງອີ່ມມັນກະນອນເນາະທຸກຄົນເນາະ. ຝົນເນາະ ຝົນມືດມາອີກແລ້ວເດ້ ຝົນມືດມາອີກ ໜ້າຈະຕົກອີກເນາະ ໜ້າຈະຕົກອີກຝົນນະ. ຈັ່ງໃດກະໃຫ້ຮັບຊົມຕິດຕາມໄປນຳກັນເນາະທຸກຄົນເນາະ. ບ່າວນີ້ເນາະ ຊ່ອງບ່າວນີ້ ວິຖີຊີວິດຊົນນະບົດໃນລາວເຮົາເນາະ ຄັບ. ດຽວຈະຫາພະຍາຍາມຖ່າຍ ຫາຖ່າຍສິ່ງດີໆເນາະ ສິ່ງໃຫ້ທຸກຄົນເບິ່ງເນາະ ທຳມະຊາດບ້ານເຮົາກະຍັງມີຫຼາຍເນາະ. ຄລິບນີ້ກະເອົາບັນຍາກາດທົ່ງໄຮ່ທົ່ງນາບ້ານເຮົາມາຝາກເດີທຸກຄົນເດີ. ແລ້ວກະຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ ເພາະວ່າເຮົາຈະຍ້າຍງົວຍ້າຍຄວາຍແລ້ວບາດນີ້ ຍ້າຍງົວຍ້າຍຄວາຍແລ້ວກະເມືອເຮົາກະຈະລົງດຳນາອີກເນາະທຸກຄົນເນາະ. ເອົາ ສະບາຍດີທຸກຄົນເດີ.